ອຸ້ຍ ອຸ້ຍ ໃຫ້ຮູບອະ ໜຶ່ງ ສອງ ສາມ ໂມໂຕ ຍິ້ມອີກກະເດ້ ໂອ້ຍ ຫູຍິ້ມອີກ ເອົາໃໝ່ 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 ໂອ້ ໂອ້ຍ ຂະເຈຍຕົກ ເອົາໃໝ່ ເອົາໃໝ່ ໜຶ່ງ ສອງ ສາມ ເອົາ ບໍ່ເບິ່ງລະ ເບິ່ງນີ້ນະ ໜຶ່ງ ສອງ ສາມ ຍິ້ມ ງົງ ອອໂຕ້ງົງ. ມື້ນີ້ແມ່ນ້ອງໄທເກີຄາຈົກຢາງຂາຍເນາະ ໄທເກີກໍເລີຍບໍ່ມີໃຜມາຮັບ ແມ່ໄທເກີກໍເລີຍວ່າຝາກໄວ້ນຳຕິກໃຫ້ເມືອພ້ອມ ອັນເປັນເລີຍ ສຽງແຫບເລີຍນະ ບໍ່ໄດ້ຍິນສຽງ. ເກີ ເຈົ້າເປັນໄອບໍ? ເປັນໄອຫວາ? ເປັນໃດ? ມີໄອອີກ. ວ່າຊິພາໄທເກີໄປກິນໄອສະຄຣີມ ວ່າຊິພາໄທເກີໄປກິນກະແລັມ ເກີເປັນໄອແລ້ວບໍ່ກິນແລ້ວເນາະ. ເປັນໄອຫວາ? ເປັນໄອຫຼືວ່າບໍ່ໄດ້ເປັນ? ບໍ່ໄດ້ເປັນ. ເອົາ ເມື່ອກີ້ຄືວ່າເປັນໄອ? ກິນຂອງເຜັດລະໄອ. ຮະ? ກິນຂອງເຜັດລະໄອ. ກິນຂອງເຜັດລະໄອ ພຸ້ນນະ. ວ້າ ຕິໂດ ກິນຂອງເຜັດ ຄັນບໍ່ກິນແລ້ວແມ່ນບໍ່ໄອແມ່ນບໍ່? ບໍ່ ຄັນບໍ່ກິນແລ້ວບໍ່ໄອຫວາ? ກໍວ່າຢາກກິນໄອສະຄຣີມເນາະ ຢາກກິນກະແລັມແຮງ. ຕອນນີ້ຕິກເອງກໍຍັງສອນເພີ່ມຢູ່ ບັດເລີກພຸ້ນແຫຼະ ຈຶ່ງຊິໄດ້ເອົາໄທເກີໄປສົ່ງ ແລ້ວກໍຊິໄປຫົດສວນເລີຍ. ມາເກີດລະ. ສະບາຍດີຕອນແລງທຸກຄົນ. ນີ້ກໍເລີກອັນສອນເພີ່ມລະ ພໍດີອັນສາວຄູນເພິ່ນມາຮັບເອົາອັນໄທເກີແລ້ວ ວ່າຊິອັນ ພໍດີຊິໄປຫົດສວນລະຊິອັນນັ້ນເລີຍ ໄປສົ່ງເລີຍຊັ້ນດອກ ເພິ່ນມາຮັບກ່ອນ ເພິ່ນຂາຍຢາງແລ້ວ. ນີ້ຊິພາມາເບິ່ງທົ່ງນາທຸກຄົນ ທົ່ງນາທີ່ຢູ່ຕິດກັບໂຮງຮຽນ ສຽງກໍຈະແຫບໆແດ່ເນາະ ກຳລັງເຫຼືອງ ອັນອີກປະມານອາທິດນີ້ກໍຊິເປັນກ່ຽວແລ້ວບໍ່ນີ້ນະ ນະ. ໂອ້ ເບິ່ງແຕ່ທາງລົງ ເຫັນແບບນີ້ຄືຈະບໍ່ຊັນເນາະ ແຕ່ວ່າເປັນຊັນໆເດນີ້ນະ. ນີ້ ອັນນີ້ແມ່ນບ່ອນອັນທີ່ເພິ່ນຖົມດິນໄວ້. ອູ້ ໜ້າ ຈັ່ງແມ່ນ ອູ້ ຕາຍ ອູ້ ລົງຄືຊິບໍ່ໄດ້ເວີຍ. ວ່າຊິຖ່າຍອັນນັ້ນໃຫ້ເບິ່ງ ດຽວຊິປິ່ນເປັນກ້ອງຫຼັງຖ່າຍໃຫ້ເບິ່ງ ຈັ່ງຊິເຫັນດີເນາະ. ຖ່າຍອັນທົ່ງນາໃຫ້ເບິ່ງ ຊິຖ່າຍບັນຍາກາດ ບັນຍາກາດຕອນແລງນະ ຄັກໆເດ້ ຢູ່ນີ້ນະ ນີ້ນະ ງາມໆ ບັນຍາກາດຕອນແລງ. ເຂົ້າກະເຫຼືອງເອີເຮີ ເປັນຕາກ່ຽວແລ້ວ. ດຽວຊິຖ່າຍກ້ອງຫຼັງໃຫ້ເບິ່ງ ນີ້ເນາະ ອັນນີ້ກະເປັນທົ່ງນາຂອງເຂົາເຈົ້າແຫຼະ. ເບິ່ງແມ່ ອັນເຂົ້ານະ ເປັນຕາກ່ຽວແລ້ວໄດ໋ນີ້ນະ ເຫຼືອງເອີເຮີ ທົ່ວໄຮ່ທົ່ວນາທົ່ວທົ່ງແລ້ວນີ້ນະ. ນີ້ໜ້າຈະເປັນກ່ຽວແລ້ວເດ້ເນາະ ອີກອາທິດນີ້ກໍເປັນກ່ຽວແລ້ວນີ້ນະ. ແຕ່ວ່າເຈົ້າຂອງເພິ່ນຍັງບໍ່ທັນຕິເບາະ. ນີ້ ນານີ້ກໍອັນຕັ້ງແຕ່ສະໄໝຕິກຍັງນ້ອຍພຸ້ນນະເນາະ ອັນໄປຮຽນຢູ່ໂຮງຮຽນນີ້ນະ. ນີ້ນະ ອັນນີ້ແມ່ນອັນໂຮງຮຽນປະຖົມຄອນວັດ. ແຕ່ກີ້ຕິກກະຍ່າງນີ້ແຫຼະ ຍ່າງລັດທົ່ງນີ້ແຫຼະ. ຍ່າງບ່ອນຕົ້ນມະຂອມນີ້ນະ ໝ່ອງນັ້ນແຫຼະ ແລ້ວກະຍ່າງຜ່ານຕາມເສັ້ນ ອັນຢູ່ດິນນີ້ນະ ຢູ່ດິນທີ່ອັນເພິ່ນຖົມນີ້ນະ ກໍຄືເປັນທົ່ງນາເລີຍ ເປັນທົ່ງນາໝົດເລີຍ ແຕ່ວ່າບໍ່ແມ່ນເຈົ້າດຽວກັນເດ້ ຄົນລະເຈົ້າເນາະ. ແລ້ວກະຍ່າງໄປທາງນີ້ແຫຼະນີ້ ຍ່າງລັດເຮືອນເຂົາເຈົ້າໄປນີ້ ໄປນີ້ ໄປນີ້. ອັນນີ້ແມ່ນແຖວຫຼັງເຮືອນຕິກເລີຍເນາະ. ຂ້າມເຮືອນຫຼັງນີ້ໄປກໍແມ່ນເຮືອນຕິກລະ ນີ້ນະ ນີ້ໃກ້ໆນີ້ເລີຍ. ແລ້ວບັດນີ້ອັນເພິ່ນກະ ຫົວໜ້າເພິ່ນກະໄດ້ມາຊື້ດິນຢູ່ນີ້ ແລ້ວເພິ່ນກະມາສ້າງໂຮງຮຽນເນາະ. ນີ້ ຕອນນີ້ນັກຮຽນກໍເມືອເກືອບເບິດລະ ເຫຼືອແຕ່ນັກຮຽນຮຽນເພີ່ມ. ເພິ່ນກະຊິມາຖົມດິນເຮັດເປັນອັນຕຶກມັດທະຍົມອີກ. ເວົ້າແລ້ວກະຄິດຮອດສະໄໝແຕ່ກີ້ເວີຍ ຍ່າງລັດທົ່ງນາ. ຕອນຍັງນ້ອຍຂີ້ດື້ນະ ມາລັກເຂົ້າກັບເຈົ້າທົ່ງນານີ້ແຫຼະ. ແລ້ວນີ້ແບບນີ້ ເປັນຮວງແບບນີ້ນະ ແຕ່ວ່າບໍ່ໄດ້ສຸກແບບນີ້ເນາະ ມັນເປັນແບບເຂົ້ານ້ຳນົມຫັ້ນນະ. ແລ້ວຍະ ແລ້ວອັນພໍດີອັນເຈົ້າຂອງລາວມາ ເຈົ້າຂອງມາແລ້ວຟ້າວເດ້ ຢ້ານອັນລາວຮ້າຍເນາະ ຢ້ານຖືກຮ້າຍ ມ້ວນເຂົ້າປາກເບິດເລີຍ. ເບິ່ງເມັດເຂົ້າເກືອບຄາຄໍເກືອບຕາຍ ເກືອບຕຸຍ. ດີແຕ່ບໍ່ເປັນຫຍັງ ແບບຊິຄາຍກໍຄາຍບໍ່ໄດ້ ຊິກືນກໍກືນບໍ່ໄດ້ເນາະ ເມັດເຂົ້າເປືອກຫັ້ນນະ. ປ້າ ຫຼາບເລີຍ ບັດນີ້ຄາວນັ້ນບໍ່ມາລັກຂອງເຂົາເຈົ້າເລີຍ. ດື້ເດ້ ດື້ ດື້ ໃນຫ້ອງຮຽນກໍຢູ່ນີ້ເນາະ. ໝູ່ພາເຮັດກໍເຮັດນຳເຂົາ ແບບແຊບໆເດ້ ມັນເປັນເຂົ້າໜຸ່ມໆຫັ້ນນະ. ນີ້ບັນຍາກາດກໍຈະປະມານນີ້ທຸກຄົນ. ດຽວຊິອອກໄປຫົດສວນກ່ອນ ດຽວຊິມືດຊິຄ່ຳລະ. ນີ້ກໍເປັນເວລາ 5 ໂມງປາຍ. ກໍເລີກສອນ. ແມ່ນ ຫາກໍເລີກສອນເພີ່ມ. ເອົາ ເລີກສອນເພີ່ມຫວາ? ແມ່ນ ສອນເພີ່ມ ເລີກ 5 ໂມງ ມາຮອດພີ້ຈົນວ່າມືດລະ ຄ່ຳລະ. ທູບມັນອັນລະພັນ ຂຽນນັ້ນ ຂຽນນ້ອຍເຍີະໆ ຂຽນນ້ອຍອັນລະ 5,000. ບາຍບາຍ. ໂອ້ຍ ແຊບເດ້ ໝົດລະ ໝົດແລ້ວ. ໂອ້ຍ ນະ ຍົກແງນອີກ ຍົກອີກ. ເສື້ອກໍເຍີະໆ ສະຕິກເລີຍ ແມ່ນຂອນໄວ້. ໂອ້ຍ ອັນນີ້ປ້າແອມຊື້ເຮີ ປ້າແອມຊື້ເຮີ. ຄ້າຍໆກັບເສື້ອອັນໄອ້ວິກຊື້ໃຫ້ເນາະ. ເອີ ເບິ່ງເຍີະໆ ສຽງຊິບໍ່ມີລະ. ບໍ່ມີເວລາລວກເລີຍ ສະຕິກເອີຍ. ອູ້ ຍຸງ ຮະ ຍຸງນະເຕັມຫົວເລີຍ. ໝົດນີ້ຫວາ. ກຳລັງມີລູກຄ້າເຂົ້າຮ້ານ. ອັນລະ 2,000 ຈັກອັນເທົ່າເດີມ ເບິ່ງດີໆ ລາຄາເດ້ ຂ້ອຍກໍຖືກແລ້ວເວີຍ. ເພິ່ນຈື່ລາຄາ ໄປຫົດສວນກ່ອນ ດຽວຊິຄ່ຳອີກ. ສຽງກໍແຫບ ແຫບລົງ ແຫບລົງ. ເປັນຫວັດ ເປັນໄອ ເຈັບຄໍ ມັນຄືຊິເປັນໄຂ້ເດ້. ເບິ່ງແມ ອາຫານກໍມາຮອດ ເລີ່ມຊິຄ່ຳຊິມືດແລ້ວເດ້ນີ້. ດຽວໄປຫົດກ່ອນ. ເຫັນແມ່ຈັນຢູ່ເທິງເຮືອນພຸ້ນ ລົມໂທລະສັບ. ດຽວ ປື້ ຫຍ້າຫຼືຫອມວະ? ໂອ້ ຢ້ານແມ່ນຫຍ້າຫຼາຍກວ່າຕິນີ້. ຮົກແທ້ຮົກວ່າເນາະ. ນີ້ ໂອ້ ອັນນີ້ເພິ່ນກໍເອົາໄມ້ມາປັກໃສ່ນະ. ນີ້ອັນຜັກບຸ້ງນີ້ກໍເປັນຕາກິນແລ້ວເດ້ນີ້ ກິນໄດ້ແລ້ວນີ້ ຍາວເຕີບລະ. ຫອມປ້ອມ. ໜ້ານີ້ຄື ໜ້ານັ້ນແມ່ຈັນວ່າເພິ່ນຊິໃສ່ໃໝ່ ແມ່ນເພິ່ນໃສ່ແລ້ວບໍ? ນີ້ ໜ້າຈະໃສ່ແລ້ວເນາະ ເພິ່ນໃສ່ຝຸ່ນພ້ອມ. ດຽວມາຫົດສວນກ່ອນ. ອັນນີ້ຄືວ່າລົ້ມເບິດ ຫອມບົວ. ອໍ ຜັກສະຫຼັດຂຶ້ນ. ອັນນີ້ຈະເປັນອັນ ແມ່ຈັນເພິ່ນໃສ່ແກ່ນຫອມປ້ອມໃໝ່ ເພິ່ນໃສ່ຝຸ່ນ. ມື້ເຊົ້ານີ້ກໍຝົນຕົກແບບຍຸຍໆນະ ຝົນຕົກ. ຫຍ້າຂຶ້ນຫຼາຍໆ ຫຍ້າຂຶ້ນຫຼາຍໆເນາະ. ຜັກສະຫຼັດກໍຂຶ້ນແລ້ວດຽວນີ້ນະ ຜັກກາດຫຼືຜັກສະຫຼັດ? ຄືຜັກກາດນີ້ແຫຼະ. ມີເວລາມາລົກຫຍ້າ. ມັນຊິຝົນຕົກອີກຕິ. ມື້ໃດກໍເລີ່ມຂາຍເຄື່ອງບຸນຈຽງນີ້? 3 ບໍ່? ມື້ໃດເຂົາຊິອັນ ເຂົາໄປລົງຂາຍເຄື່ອງແທ້? ກໍຄືຊິ 13 ວັນທີ 13 ຫັ້ນແຫຼະ. 11 12 ໄດ້ກຽມເຄື່ອງແລ້ວເນາະ. 10 ຕັ້ງແຕ່ 10 ພຸ້ນແຫຼະ 10 11 ແລ້ວພຸ້ນ. ເອົາໄມ້ຕີຍຸງມາເນາະ. ຢາກໃສ່ຝຸ່ນ ຢາກໃສ່ປຸ໋ຍ ອັນໝາກນາວກໍບໍ່ໄດ້ໃສ່. ແມ່ນໝາກນາວ ອັນຜັກ ຢາກລົກຫຍ້າອອກ ລົກໃຫ້ຄ່ຳເລີຍ. ຄ່ຳແທ້ລະວະ. ເພິ່ນວ່າຊິໃຫ້ອັນນັ້ນ. ບ້ານກໍບໍ່ໄດ້ ມັນກໍຕ້ອງໄດ້ຝຶກໃໝ່ເບິດ. ວ່າແລ້ວກໍເລີ່ມມືລະ. ແມ່ນ ເລີກສອນເພີ່ມລະມາ ກໍເລີຍມືດ ແປັບດຽວໜຶ່ງມືດລະ. ເລີ່ມມືດຕື້ໆແລ້ວ. ອັນນີ້ຜັກຫຸ່ງກຳລັງຂຶ້ນງາມ. ມືດແລ້ວຈ້າ ມືດອີກແລ້ວ. ຜັກຫຸ່ງຂຶ້ນງາມແທ້ນະ. ອັນນີ້ແມ່ນຫອມບົ່ວເດ້ ແຕ່ວ່າອັນຫຼາຍໆນີ້ແມ່ນຫຍ້າ ມັນຫົກ. ເລີ່ມບໍ່ເຫັນຮຸ່ງລະ. ຮອດສຸດທ້າຍແລ້ວຈ້ະ. ລີ່ມໃຫຍ່ຂຶ້ນແລ້ວເດ້. ໂອເຄ ເບິດ ເສັດສິ້ນ. ອັນນີ້ກໍເປັນຕົ້ນໝາກຖົ່ວຫວາ ຫຼືໝາກແຕງຫວາ ຄືກັນ ແຍກບໍ່ອອກ. ຫຍ້າກໍຫຼາຍໆເລີຍ. ອັນນີ້ກໍຫອມເປ ຜັກປັງກຳລັງຂຶ້ນງາມໆແບບນີ້ ຜັກປັງ ມັນຈະເປັນຫອມເປໝົດເນາະ. ພໍດີມືດເລີຍ ຫົດແລ້ວພໍດີມືດ ບໍ່ເຫັນຮຸ່ງ ຊິບໍ່ເຫັນຮຸ່ງອີກລະ. ອຸ້ຍ ເດ້ ອັນນີ້ກໍຜັກຫຸມ ຜັກຫຸມກຳລັງຂຶ້ນງາມໆເດ້. ນີ້ຜັກຫຸມໝົດເລີຍນະນີ້ນະ ເຄິ່ງໜຶ່ງເນາະ ເຄິ່ງໜຶ່ງຫັ້ນນະ ຍັງບໍ່ໄດ້ປູກຫຍັງ. ອັນນີ້ກໍມີເວລາກ່ອນເນາະ ເບິ່ງວັນເສົາວັນທິດນີ້ເບິ່ງ ມີເວລາຊິມາຫຼົກຫຍ້າອອກ. ອັນນີ້ແມ່ນຫຍ້າເດ້ນີ້ນະ ອັນນີ້ແມ່ນຫອມບົ່ວ ຮົກຂະໜາດເລີຍ. ຜູ້ໃດກໍບໍ່ຄ່ອຍມີເວລາ. ນີ້ອັນຜັກບົ້ງ ພໍດີຢູ່ໄດ໋ກັບຕຳບັກຫຸ່ງນີ້ ພໍດີແຊບເລີຍສ່ຳນີ້ນະ. ໂອເຄ ພໍດີແລ້ວ ພໍດີມືດ. ໂອ້ ສ່ຳນີ້ກຳລັງລູກຄ້າຫຼາຍເນາະ. ອັນຢາກນອນແລ້ວອະ ນອນນ້ອຍແຕ່ນອນໜັກຢູ່. ເອົ້າ ແມ່ຈັນໄປອັນນັ້ນຫວາ ໄປເຮືອນ ໄປເຮືອນດີ. ອ້າວ ຄິດວ່າໄປເຮືອນຕົ້ນຕານ. ເອົາເລີຍເດ້ ເອົາເທົ່ານີ້ຫວາ ພໍດີອັນ 18 ພັນ. ຮອດມາ ຮອດມາ ຊິເດີເສັ້ນເຝີເຈົ້າ ອັນ ອູ ໝົດແລ້ວເດ້ ໝົດແລ້ວຫວາ. ໂອ້ ໄດ້ຂາຍດີເນາະ. ໂອ້ 18 ພໍດີ 20 ພັນ ຄັນເປັນສອງອັນນະ. ເອົາມາລົງຂາຍຢູ່ຮ້ານນີ້ຫວາ? ຂາຍໃຫ້ອັນ FC ຢູ່ຝັ່ງໄທ. ໂອ້ ເຈົ້າສັ່ງມາຈັກຫໍ່? ໂອ້ຍ ໜ້ອຍດຽວໜຶ່ງ ສັ່ງມາຈັກໂລໜຶ່ງ ຫວາ? ປະມານ 10 ໂລໜຶ່ງ. ເບິດເລີຍ. ຈັກມື້ ຍັງບໍ່ພໍຂາຍ ເຂົາຢາກໄດ້ອີກ ແຕ່ວ່າມັນຍາກເອົາຂ້າມໄປ ເອື້ອຍກໍເລີຍອັນເອົາຮັບອໍເດີຢູ່ໜ້ອຍດຽວ ແບບພໍຂ້າມໄປແລ້ວພໍມີອັນສົ່ງ ໄດ້ເງິນໜ້ອຍໜຶ່ງກໍເອົາຫັ້ນນະ. ຕອນເຈົ້າໄປຫັ້ນຫວາ ໄປສົ່ງ. ແມ່ນແຫຼະເນາະ ຄັນຝາກນີ້ຈັກ ມີໄຊຕິ ຄືວ່າໄດ້ກໍດີ. ຫຼືວ່າໂຕໄປຢູ່ວຽງຫວາ ຢູ່ວຽງລະຂາຍເຄື່ອງອັນນີ້ຫວາ ມັນມີອັນ ມັນມີເສັ້ນເຝີຊຽງຫວາງ ເຄີຍກິນບໍ່? ເສັ້ນເຝີຊຽງຫວາງຂອງທ່າແຂກນະ. ບໍ່ເຄີຍກິນ. ລອງຫາອັນເຄື່ອງມາຂາຍໄປຝັ່ງໄທແມ ໃຫ້ FC. ຢາກໄປຢູ່ເດ້. ເອົາ ID ລາຍ ໄປຢູ່ວຽງແລ້ວກະ ຊິໄປຊອກແນວໃດຊັ້ນ? ຊິໄປຊອກແບບວ່າເຄື່ອງຫັ້ນນະ. ເຮົາກໍເສີດໄປເສັ້ນເຝີຊຽງຫວາງ ມັນມີຢູ່ ເອື້ອຍຮູ້ຈັກຢູ່ ຄົນທີ່ຊິເອົາມາໃຫ້ໄດ້ ເພາະວ່າເອື້ອຍມີຮູ້ຈັກເອື້ອຍອັນໜຶ່ງເປັນຄົນທ່າແຂກ ສະໜິດກັນຢູ່ແຕ່ກີ້ ເຫັນລາວໂພສຂາຍຢູ່ ເອົາຮັບອໍເດີກັນ. ເປັນເສັ້ນເຝີນີ້ຫວາ? ມັນຈະມີເສັ້ນນ້ອຍເສັ້ນໃຫຍ່ ເສັ້ນມັນຈະໜຽວເລີຍ ເສັ້ນເຝີຊຽງຫວາງ ເປັນຂອງທ່າແຂກ ສ່ວນເສັ້ນເຝີຊຽງຂວາງເປັນຂອງຊຽງຂວາງເນາະ. ມັນຄົນລະອັນ. ຊຽງຂວາງເຄີຍກິນແຕ່ອັນຊຽງຫວາງຫວາ? ຊຽງຫວາງ ບໍ່ເຄີຍກິນຈັກເທື່ອ. ມັນຈະເປັນເສັ້ນໃຫຍ່ໆ ຄືອັນເສັ້ນອັນເຂົາເອີ້ນວ່າເສັ້ນຂອງຫວຽດນາມຫັ້ນນະ. ເຈົ້າເຄີຍກິນອັນເຝີຫວຽດບໍ່? ເຄີຍ ເຄີຍ. ມັນຈະສະໄຕນັ້ນແຫຼະ. ເຫັນເຂົາຂາຍຫຼາຍເນາະ ແຕ່ບໍ່ໄດ້ຊິມຈັກຍີ່ຫໍ້ ບໍ່ເຄີຍຊິມຈັກຍີ່ຫໍ້ ເຄີຍກິນແຕ່ຢູ່ແຕ່ຕະຫຼາດນັ້ນແຫຼະ ແຕ່ເຂົາຂາຍເປັນໂລ. ຂ້າມເອົາອັນນີ້ໄປຂາຍ ພໍໄດ້ຂາຍຢູ່ ຝາກຂົນສົ່ງໄປກ່ອນ ແລ້ວຄ່ອຍໄປນັ່ງ. ອາເຕົ້າເຮັດຫຍັງ? ອຸ້ຍ ກິນຫຍັງ? ກິນເຂົ້າຕົ້ມ. ອຸ້ຍ ເຂົ້າຕົ້ມໝູ. ມັນເວົ້າເລີຍ ເລີ່ມເກົາຫົວອີກແລ້ວ. ປະຈຳໂຕ. ຄິດຫຍັງບໍ່ອອກກໍເກົາຫົວນະ ເກົາຫົວແລ້ວຄິດອອກບໍ່ອອໂຕ້? ຊິໄດ້ເກົາຫົວຄືອອໂຕ້ບໍ່? ຄິດອອກຫາເງິນແນວໃດວະນີ້ນະ. ເອົາເລື່ອງຫາເງິນແລ້ວ. ໂອ້ ຄິດຢູ່ວ່າຊິເປັນ ຊ່ວງນີ້ພັດຊ່ວງອອກພັນສາອີກນະ ວ່າຊິໄປເບິ່ງເຄື່ອງປະດັບບໍ່ ແລ້ວກະມັນຍາມໜາວແດ່ ຊິໄປເບິ່ງເສື້ອແຂນຍາວ ອັນໂຕເຂົາເຈົ້າຂາຍເປັນກະສອບຫັ້ນ. ລອງເບິ່ງ. ເລາະຂາຍຊະແບບ ເຫັນເຂົາເຈົ້າເອົາຜັກບົ່ວຜັກຂຽມມາຂາຍຫັ້ນນະ ເອື້ອຍກໍມີບ່ອນຕິດຕໍ່ເອົາເດ້ ມີນ້ຳມູກນ້ຳມັນພືດອັນດຽວຫັ້ນນະ. ເອົ້າ ຄັນແນວນັ້ນຕ້ອງໄດ້ຝາກມາແມ່ນບໍ່? ຝາກມາມັນ ຝາກຫັ້ນແພງຕິ. ກິນນຳຄ່າສົ່ງນະ. ຫັ້ນແຫຼະ. ຄ່າເຄື່ອງກໍບໍ່ແພງ ຄ່າສົ່ງ. ແມ່ນ ເຮົາຝາກຂົນສົ່ງ ເຮົາມັນໜັກ ໃຫ້ມັນອັນຍາວເນາະ ມັນໃຫຍ່ ແລ້ວກໍແພງ. ຈັກຊິຂາຍເນາະ. ຍັງວ່າມັນຍາກ ຄັນວ່າຝາກມາບ້ານເຮົາເດ້. ຄັນວ່າຢູ່ວຽງລະ ແບບຝາກຕ່າງແຂວງຍັງໄຄເນາະ ເອົາໄປໃຫ້ລູກຄ້າເຂົາເຈົ້າຈ່າຍຄ່າຝາກເອງຊີ້. ອັນດັບ ອັນດຽວແລ້ວແມ່ນທີ່ຈະເຮັດໄດ້ດີລະແມ່ນ ມາເຮັດຮ້ານເສີມສວຍຢູ່ບ້ານເອື້ອຍໄດ້ເຮັດດີລະ. ເສີມສວຍ. ບໍ່ມີຜູ້ໃດເຮັດ. ເສີມສວຍຕ້ອງໄດ້ເລີ່ມໃໝ່ອີກເດ້ ໄດ້ຮຽນ ຮຽນແລ້ວລະ ຮຽນກໍແພງອີກ ຮຽນແລ້ວພັດຍັງຕ້ອງຊື້ເຄື່ອງມາລົງທຶນຫັ້ນກໍແພງ. ໄປຮຽນອັນນັ້ນກ່ອນ ຮຽນແຕ່ສະຫົວມາກ່ອນ. ສະຫົວພໍໄດ້ຢູ່ພື້ນຖານ. ກັບຊື້ອັນ ຕຽງ ຊື້ຕຽງ ເອົາອັນມືສອງອະເນາະ. ຊື້ຕຽງ ແລ້ວກໍຊື້ອັນເປົ່າຫົວ ອັນລີດຜົມກ່ອນ ອັນດັບແລກກໍຊື້ເທົ່ານີ້ກ່ອນ ຊື້ຢາສະຫົວ. ເຮັດຮ້ານນ້ອຍໆ. ຮ້ານນ້ອຍ. ເຄີຍໄປຮຽນເສີມສວຍຢູ່ ເຄີຍໄປເຮັດນຳຫວຽດຫັ້ນນະ. ຢູ່ພື້ນຖານນັ້ນຮູ້ຢູ່. ມັກແລ້ວແມ່ນເວລາສະແລ້ວແມ່ນເຂົາເອົາຢາໝ່ອງມາເຊີລະນວດ. ແມ່ນ ຄັນນວດໄດ້ຫັ້ນຄັກ ແຕ່ຂຶ້ນກັບຄົນນວດໄດ້ບໍ່ໄດ້ ບາງຄົນມືເບົາ ບາງຄົນມືໜັກຫັ້ນນະ. ເພິ່ນນະ ເອົາໂຕຫົວ. ຄັນໂຕມາເຮັດຢູ່ນີ້ລະແມ່ນແມ່ເອື້ອຍກັບສາວຄູນ ສາວປີ ພວກນີ້ຕິ ເອື້ອຍຕິເປັນຂາປະຈຳ. ເພິ່ນເຮັດນຳຫວຽດອັນ ສົມມຸດ ຈົນມືຫຼອກ ມັນໄດ້ສະດີ. ຫົວລະ 30 10 ຄົນກໍ 300,000 ມື້ໜຶ່ງ. 10 ຄົນກໍ 300,000 ຕໍ່ມື້ເດ້ ຄັນໄດ້ຫຼາຍ. ໃນບ້ານເຮົາຂໍນັກຮຽນແຕ່ງນອກແຕ່ງໜ້າ ເຮັດຜົມ ເຮົາໄປດອກໄປດອງເດ້. ເຮົາວ່າອັນ ຄັນຮ້ານເສີມສວຍ ເຮົາລະຢາກເຮັດແບບເປັນຕຽງອັນ ຕຽງນອນຫັ້ນນະ. ມັນບໍ່ແມ່ນຕຽງອັນເດ ອັນນັ້ນເດີວະ ເປັນຕຽງທີ່ເຂົາເຈົ້ານອນເລີຍນະ ແບບບໍ່ໄດ້ຍົກຫົວຫັ້ນນະ. ນີ້ຄືບ້ານເຮົາຍັງບໍ່ມີກະເດ້. ຮ້ານເສີມສວຍຫຼາຍ ແຕ່ກໍຍັງບໍ່ພໍເນາະ. ແມ່ນ. ກໍຍັງແບບວ່າຄົນກໍຍັງໃຊ້ບໍລິການ. ເຂົາວ່າເຂົາເຄີຍໄປຮ້ານໃດ ເຂົາກໍໄປແຕ່ຮ້ານນັ້ນນະ ຮ້ານບໍ່ເຄີຍໄປລະກໍບໍ່ຢາກໄປ. ນີ້ໆໆ. ອຸ້ຍ ມື້ນີ້ອໍໂຕ້ມັດຫຼັງເດີ ແບບນີ້ອໍໂຕ້ມັດຫຼັງເດີ ເສື້ອນະ ແຟຊັ່ນຂອງອໍໂຕ້ເດີ ແມ່ນບໍ່? ອຸ້ຍ ໃຜວ່າຄືຫຼໍ່ເດນີ້ ແມ່ນໃຜຄືຫຼໍ່ແທ້ນີ້ນະ? ອຸ້ຍ ເບິ່ງ ມາກິນແດ່ ຂໍຂະໜົມນຳເອື້ອຍໝວຍໄວ້ ຂໍຂະໜົມນຳເອື້ອຍໝວຍໄວ້ ກິນແດ່ ໂຕ້ກິນແດ່ໄວ້ ກິນບໍ່? ກິນເຫຼົ້າ. ດີ ເພິ່ນມີລອຍກິນເນາະມື້ນັ້ນເນາະ. ມີລອຍກິນກໍຕາຍ ມີລອຍ. ພໍດີແຕ່ເພິ່ນອັນດົມເບິ່ງ. ໂອ້ຍ 20 ເປັນ 30 35 35 35. ອຸ້ຍ ອຸ້ຍ ໃຫ້ຮູບອະ ໜຶ່ງ ສອງ ສາມ ໂຕ ຍິ້ມອີກກະເດ້ ໂອ້ຍ ຫູຍິ້ມອີກ ເອົາໃໝ່ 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 ໂອ້ ມືກະເຈຕົກ ເອົາໃໝ່ ເອົາໃໝ່ ໜຶ່ງ ສອງ ສາມ ເອົາ ບໍ່ເບິ່ງລະ ເບິ່ງນີ້ນະ ໜຶ່ງ ສອງ ສາມ ຍິ້ມ. ງົງ ອໍໂຕ້ງົງ. ໄປຫົດສວນມາພໍດີ ອີ່ແມ່ເພິ່ນຫັ້ນກຳລັງແຕ່ງກິນເນາະ ກໍຄືແກງໜໍ່ໄມ້. ໂອ້ ຟົດລະ ຟົດເດືອດລະເດ. ບັດນີ້ຊິເອົາອັນເຂົ້າເບືອໃສ່ເນາະ ເພາະວ່າອີ່ແມ່ບອກເມື່ອກີ້ເພິ່ນວ່າເພິ່ນບໍ່ໄດ້ໃສ່ເຂົ້າເບືອ. ອັນນີ້ກໍແມ່ນຕຳແລ້ວເນາະ ເອົາໃສ່ເລີຍ. ແກງໜໍ່ຖົງນະ ເພາະວ່າໜໍ່ສົດນີ້ຫາຍາກລະ ມັນໝົດຍາມມັນລະ ຍັງເຫຼືອແຕ່ໜໍ່ຖົງ. ເມຍຊ່າງທີ່ມາເຮັດອັນຫ້ອງນ້ຳຫັ້ນ ລາວເອົາໃຫ້ສອງຖົງ. ນີ້ ຕອນນີ້ກໍນ້ຳຟຸດຮຽບຮ້ອຍລະ. ມັນຕິດໝໍ້ບໍ່ລະ? ຄົນເບິ່ງກ່ອນ. ໂອ້ ບໍ່ໄດ້ຕິດ. ວ້າ ຈົນອັນປະສົມນ້ຳໝຸ່ນປານນັ້ນລະ ມັນບໍ່ຕິດລະ. ຖ້າວ່າຍັງເປັນຕອນນີ້ ມັນຊິຕິດຢູ່. ນ້ຳຟຸດແລ້ວກໍຊິມາປຸງລົດແບບນີ້ນະ. ເກືອກໍເບິດລະແມ່. ລືມ ອີ່ແມ່ໃສ່ໄປແລ້ວເກືອ ຊິມາໃສ່ແປ້ງນົວ ຫຼາຍຢູ່ເດ້ນີ້ນະ. ໃສ່ຫຼາຍ ໃສ່ຫຼາຍ ໂອ້ ໜໍ່ມັນກໍຫຼາຍຢູ່. ປາແດກ ປາແດກ ແກງແບບງ່າຍໆ ສະໄຕອີ່ແມ່ ເກືອ ແປ້ງນົວ ປາແດກ ຈົບ. ວ່າມາຮອດຫັ້ນເຫັນອັນລາວນັ້ນລະ ເຫັນລາວເຮັດແລ້ວເບິດ ເກືອບເບິດລະ ເກືອບແລ້ວເບິດລະ. ແລ້ວເພິ່ນກໍໄປລົມໂທລະສັບນຳນ້ອງສົງການພຸ້ນ. ໂອ້ ໂອ້ ໄຟນີ້ ປາແດກອັນນັ້ນນະ ປາແດກປາຂະແຍງ ຕອນມັນຈັກຊິເຮັດຈັ່ງໃດບຸ ຕອນມັນແລ້ວບັກຫຼາຍ ຄັນຊິຕົ້ມກໍບໍ່ເປື່ອຍ ຄືຊິມີແຕ່ຈືດນັ້ນແຫຼະ ນ້ຳມັນກໍເບິດລະ. ຄັນຊິໃສ່ຕຳກໍບໍ່ກ້າຈີກ ຄືວ່າໂຕໃຫຍ່ໂພດຫັ້ນນະ. ເປັນຫຍັງມັນຄືບໍ່ເປື່ອຍເນາະ? ຊິຊິມເບິ່ງກ່ອນບັດນີ້. ພໍດີເລີຍ ພໍດີເປະ. ເອົາຜັກເນົ່າໃສ່. ນີ້ກໍຊິມາໃສ່ຜັກເນົ່າ ຊື້ຕະຫຼາດມາ ແຕ່ລະເທື່ອບໍ່ມີ ສຳລັບໜຶ່ງເລີຍ. ໃສ່ແລ້ວກໍປຸງເລີຍເດ້ນີ້ນະ. ຫອມປະເນາະ ນີ້ ໜໍ່ຖົງນະນີ້ ມັນກະຊິແບບບໍ່ແຊບເທົ່າໜໍ່ສົດດອກເນາະ ມັນກະແຊບ ແຕ່ວ່າກະຊິ ໜໍ່ສົດຫັ້ນກະຊິແຊບກວ່ານະ. ບໍ່ວ່າແຕ່ຫຍັງແຫຼະເນາະ ສົດໆນີ້ນະແມ່ນແຊບໂລດ. ມີເຫັດນາງລົມພ້ອມ. ຊິຕັກເອົາຜັກເນົ່ານີ້. ແລ້ວກະປາໝຶກ ປາໝຶກແຫ້ງຕັ້ງແຕ່ມື້ນັ້ນ ແກງສຸດແລ້ວຫັ້ນນະ ຍັງບໍ່ເບິດ ຍັງໜ້ອຍໜຶ່ງ. ອີ່ແມ່ເອົາໃສ່ນີ້ລະ. ມື້ນີ້ກໍບໍ່ມີຫຍັງຫຼາຍ ກິນເຂົ້ານະ ມີແຕ່ແກງໜໍ່ນີ້ແຫຼະ. ອໍ ຮ້ອນ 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 ຮ້ອນ. ນີ້ທຸກຄົນ ເປັນຕາແຊບບໍ່? ແກງໜໍ່ໄມ້ໃສ່ເຫັດ ແລ້ວກະໝຶກແຫ້ງ. ມາເດີທຸກຄົນ ກິນເຂົ້ານຳກັນເດີ ນຳດຽວລະເດີ ກິນເຂົ້ານຳດຽວ. ຫິວນ້ຳ ກິນນ້ຳ ກິນນ້ຳເຢັນ ກິນນ້ຳເຢັນເດ້ ໄອກ່ອນ. ກິນເຢັນແລ້ວຈັ່ງຄອກໆ. ກໍລືມມາຊື້ຢາດີຫວັດ ມີຢາທິດສີ່ພຸ້ນນະ ຢາກນອນສຸດ ກິນຢາ ຢາຕິດຟັນຕິ ຢາຕິດຟັນ ຢາຕິດຟັນ. ຊະນະເນາະ ຊະນະໄປທ່ຽວເນາະ. ບໍ່ຕົ້ມໃຫ້ຕອນໃສ່ນະ. ຢາກກິນຕົ້ມໄຂ່. ກິນແລ້ວເດີນະ. ບໍ່ຢອມ ກິນ ມັນມີໄປຢູ່ ຕອນເດີນ. ເອົາຮອດ ອີ່ພໍ່ບໍ່ກິນຫວາ? ຕົ້ມໄຂ່ຕິ ບໍ່ແລ້ວ ຕົ້ມໄຂ່. ອາຫານເປັນຕົ້ມໝີ່ໂຮງແຮມ ບໍ່ຢາກເຂົ້າໄປ. ໄດ້ຄິວເນາະ ເປັນຄິວ ຄິວຖົງ ຕົ້ມນັ້ນແຫຼະ ຕົ້ມທ້ອງນ້ຳ. ມັນແຊບ ມັນນົວສຸດ. ຊິໄປແຊບມັນນົວສຸດເນາະ. ເຫັນນາງລົມລາເປັນວ່າ 70 ພັນ ຕະກີ້ 13 ເອົາໄປຊື້ທາງ ປູກເຫັດບໍ່ນີ້? ປູກເຫັດ ໄປປູກຢູ່ເຈນ. ຢາກເຮັດຢູ່ ບໍ່ມີຜູ້ໃດເຮັດປູກເລີຍ ຕ້ອງໄດ້ມຸງຫຍ້າ. ມຸງອັນອື່ນບໍ່ໄດ້ເລີຍ ມຸງໄດ້ແຕ່ຫຍ້າ. ມັນເຢັນ ຮ້ອນບໍ່ໄດ້ ກະເບື້ອງເລີຍ. ມີແຕ່ເຂົາຫົດນ້ຳ ເຂົາເຮັດມາພ້ອມ ເຮັດເບົາມາພ້ອມ. ເບົາເທົ່າໃດ 10 ປາຍພັນນະ ແມ່ນບໍ່? ເຮົາໄປຕັ້ງເຮັດນາງຟ້າ ບ້ານເຮົານີ້ ຄືວ່າເຫັນເຂົາອັດປີໂປ້ ອັນໃດເຂົາເປັນເພື່ອນ. ຂໍໂທດຄຸນເດີ ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ຊ່ອງຕິກສາວລາວສາວເດີ ບາຍບາຍ. ຄືວ່າແມ່ເຮົາໄປຢູ່ຕ່າງປະເທດ ສຽງແຫບ ມັນຄືໄດ້ຍິນບໍ່ໄດ້.